ຫຼັງຈາກທີ່ເຮົາໄດ້ອ່ານຂໍ້ມູນຂອງມັນພໍເຂົ້າໃຈແລ້ວ, ຢາກຈະເຂົ້າໄປເບິ່ງເນື້ອໃນຂອງລະບົບຂອງມັນແມ່ນມີຫຍັງແດ່ເນາະ, ໃຫ້ທຸກຄົນເຂົ້າໄປລັອກອິນເນາະ. ຢ້ຳວ່າຕົວແອັກເຄົານີ້ນະ, ທຸກຄົນສາມາດທີ່ຈະໃຊ້ຕົວບັນຊີແອັກເຄົາຂອງບິດເທັກນະ, ລະຫັດຜ່ານຈີເມວເນາະ, ໂຕນັ້ນນີ້ເອົາມາລັອກອິນໄດ້ເລີຍເນາະ. ເມື່ອເຮົາປ້ອນຈີເມວ ລະຫັດຜ່ານ ແລ້ວກະລັອກອິນປຶບເນາະ, ຊຶ່ງມັນກໍຈະໂຊເນາະ, ໂຕນີ້ຈະເປັນໜ້າຂອງມັນເນາະ. ຊຶ່ງຢູ່ໃນນີ້ນີ້ຈະເປັນແອັກເຄົາທີ່ສາທິດ ຫຼືວ່າໃຫ້ເບິ່ງເນາະວ່າມັນມີຫຍັງແດ່ເນາະ, ກໍຈະມີໜ້າແດັຊບອດ ມີມາຍວໍເລັດເນາະ. ຢູ່ໃນນີ້ນີ້ເນາະ ກໍໄດ້ເທສສະເຕັກກິ້ງເນາະ, ກໍຄືວ່າໄດ້ສະເຕັກກິ້ງໄປຈຳນວນເທົ່ານີ້ເນາະ ໃນແອັກເຄົາໂຕນີ້ເນາະ. ຊຶ່ງມັນກໍມີການຈ່າຍເນາະ, ຈ່າຍເປັນຜົນຕອບແທນ. ເວລາທີ່ເຮົາຈະສະເຕັກກິ້ງນີ້ນະ, ເຮົາປ້ອນປຶບ ຂໍ້ມູນມັນກໍຈະຂຶ້ນມາຄຳນວນໃຫ້ທັນທີວ່າເຮົາຈະໄດ້ຈັກໂທເຄັນເນາະ. ຊຶ່ງປັດຈຸບັນນີ້ IVE ລາຄາອາດຈະຍັງບໍ່ສູງເນາະ, ສຳລັບຜູ້ໃດທີ່ຢາກສະເຕັກກິ້ງນີ້ນະ ໃຫ້ ເອີ້ນວ່າ ແນ່ນອນເນາະ ການລົງທຶນມັນກໍມີຄວາມສ່ຽງເນາະ, ທຸກການລົງທຶນເຮົາກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ເພາະສະນັ້ນ ເວລາທີ່ຈະມາສະເຕັກກິ້ງເນາະ ຫຼຽນມັນຍັງບໍ່ທັນໄດ້ແພງ, ສະແດງວ່າເຮົານີ້ມີໂອກາດໃນການຫາຫຼຽນ IVE ນີ້ ເພື່ອຫຍັງ? ເພື່ອເກັບໄວ້ຕອນລາຄາທີ່ມັນຂຶ້ນເນາະ. ແນ່ນອນເນາະວ່າໃນການລົງທຶນມັນກໍຂຶ້ນກັບຈຸດປະສົງຂອງເຮົາ. ຍົກຕົວຢ່າງວ່າເຮົາມີ IVE ຢູ່ແລ້ວ, ເຮົາຢາກຈະໄປສະວອບກໍໄດ້ນະ, ມີ IVE ແລ້ວກໍໄປສະວອບອອກມາເປັນຫຼຽນເລີຍກໍໄດ້. ມັນຂຶ້ນກັບຈຸດປະສົງ ຫຼືເຮົາຢາກຈະເກັບ IVE ເພື່ອລາຄາມັນຂຶ້ນເນາະ ແລ້ວເຮົາຈຶ່ງຄ່ອຍສະວອບກໍໄດ້. ແຕ່ໃນການເກັບເນາະ ຄືທີ່ເຮົາເວົ້າໄປວ່າ ມັນກໍມີຄວາມສ່ຽງ, ຄວາມສ່ຽງໜ້ອຍ ຄວາມສ່ຽງຫຼາຍ ກໍຂຶ້ນກັບເຮົາເຂົ້າໃຈຂໍ້ມູນເນາະ. ຄືຂ້ອຍກໍເກັບເນາະ. ໃນການເກັບຂອງມັນນີ້ ເຮົາກໍເກັບໄວ້ເນາະ. ແນ່ນອນວ່າລາຄາມັນກໍຕ້ອງມີການດີດເນາະ, ອາດຈະດີດຂຶ້ນ ຫຼືອາດຈະດີດລົງ. ແຕ່ຖ້າເຮົາສາມາດລໍໄດ້ເນາະ, ຄົນເຂົ້າໃຈ, ຄົນໃຊ້ຫຼາຍ, ສະແດງວ່າໂທເຄັນມັນກໍຕ້ອງມີການຂຶ້ນລາຄາເນາະ ຫຼືວ່າມີການປັບ ກໍຂຶ້ນກັບຜູ້ຊົມໃຊ້ເນາະ. ຂຶ້ນ ຄືຕອນນີ້ເນາະ ລາຄາມັນອາດຈະຖືກເນາະ, ເຮົາຈະເຫັນວ່າຕີສະເລ່ຍກໍ ຄັນວ່າອັນນັ້ນກໍຈະປະມານ 20,000 IVE ຕໍ່ 1 ດອນເນາະ. ສະແດງວ່າຄັນເບິ່ງໃນລາຄາກໍເອົາມາຫານກໍໄດ້ເນາະ, ເອົາມາຫານກໍໄດ້ ກໍປະມານ 0.34 ໂຕເນາະ. ເພາະສະນັ້ນ ນີ້ແຫຼະກໍຄືເປັນໂອກາດເນາະ ທີ່ເຮົາຈະໄດ້ ເອີ້ນວ່າເກັບທັງການສະເຕັກກິ້ງເນາະ, ຮັບ IVE ແລ້ວ ຖ້າຫາກວ່າລາຄາຂຶ້ນ ເຮົາກໍຈະໄດ້ຜົນຕອບແທນ ຫຼືໄດ້ກຳໄລຈາກໂຕນັ້ນຕື່ມເນາະ, ໂດຍການສະວອບປຶບ ກໍຈະໄດ້ເປັນ USDT ເນາະ, ເອົາ IVE ມາເນາະ. ອັນນີ້ຈະເປັນໜ້າສະວອບຂອງມັນເນາະ. ສ່ວນສະເຕັກກິ້ງມັນກໍຈະມີຢູ່ນີ້, ອັນນີ້ຈະເປັນສະເຕັກກິ້ງ ມັນຈະມີ 1 ເດືອນເນາະ, 3 ເດືອນ 6 ເດືອນ 1 ປີເນາະ. ໂຕນີ້ຈະເປັນຜົນຕອບແທນຕໍ່ປີນະທຸກຄົນເນາະ, ຜົນຕອບແທນຕໍ່ປີ. ຊຶ່ງຕີສະເລ່ຍກໍຄືຖາມວ່າໄດ້ຫຼາຍບໍ່? ອາດຈະບໍ່ເຖິງຂັ້ນວ່າໄດ້ຫຼາຍ, ແຕ່ມັນກໍມີຂໍ້ດີເນາະ, ການທີ່ມັນບໍ່ໄດ້ຈ່າຍຫຼາຍນີ້ ມັນຈະເປັນ ເອີ້ນວ່າໂຕໜຶ່ງທີ່ຢູ່ຍາວເນາະ. ເພາະວ່າຖ້າຫາກວ່າມັນຈ່າຍຫຼາຍເກີນໄປນີ້ ເຮົາກໍຮູ້ແລ້ວວ່າມັນມີຄວາມສ່ຽງສູງເນາະ. ການທີ່ມັນຈ່າຍໜ້ອຍນີ້ ມັນບົ່ງບອກເຖິງວ່າຄວາມສ່ຽງມັນຕ່ຳເນາະ, ມັນຕ່ຳ ມັນເຮັດໃຫ້ເຮົານີ້ ເອີ້ນວ່າເຂົ້າໃຈຂໍ້ມູນ ແລ້ວກະມັນໂອກາດປອດໄພກວ່າເນາະ. ແຕ່ວ່າທຸກຢ່າງກໍຂຶ້ນກັບເຮົາເນາະ ວ່າຢາກຈະຝາກແບບໃດເນາະ, 1 ເດືອນກໍໄດ້ 3 ເດືອນກໍໄດ້ ຂຶ້ນກັບເຮົາເນາະ. ອັນນີ້ຈະເປັນຂໍ້ມູນຄ່າວໆເນາະ ໃນສ່ວນຂອງເບື້ອງໜ້າຕາເນາະ. ສະເຕັກກິ້ງຕົວນີ້ເນາະ history ເນາະ ມັນກໍຈະມີການໂຊວ່າມັນມີການຈ່າຍເນາະ ຄືຕົວນີ້ນີ້ 1 ເດືອນເນາະ ມີການສະເຕັກກິ້ງ 1 ເດືອນເນາະ ມັນມີການຈ່າຍ IVE ໄປເທົ່ານີ້ແລ້ວເນາະ ສະແດງວ່າເຮົາເອົາໄປສະເຕັກກິ້ງນີ້ນະ ເຮົາຈະໄດ້ຜົນຕອບແທນນີ້ເປັນ IVE ເນາະ ແລ້ວເຮົາຈະເອົາ ກໍລະນີທີ່ເຮົາຢາກຈະສະວອບ ເຮົາກໍເອົາ IVE ທີ່ເຮົາໄດ້ນະ ໄປສະວອບອອກມາເປັນຫຼຽນ ຫຼືເຮົາຢາກຈະເກັບຮັກສາກໍເກັບໄວ້ເນາະ. ມັນກໍຈະມີ reward ໃຫ້ເຮົາ ເອີ້ນວ່າເກັບ IVE ຂອງເຮົານີ້ເຂົ້າໄປໃນກະເປົາ ຫຼືຈະລົງທຶນເພີ່ມອີ່ຫຍັງຕ່າງໆຢູ່ນີ້. ອັນນີ້ເປັນຂໍ້ມູນຄ່າວໆທີ່ເຮົາເວົ້າໄປເນາະ. ສຳລັບຜູ້ໃດທີ່ຢາກສຶກສາເນາະ ກະຫຼາຍຄົນອາດຈະມີ IVE ຢູ່ແລ້ວເນາະ ເພາະວ່າເທຣດຢູ່ໃນ Bittrex ເນາະ ກະສາມາດທີ່ຈະເຂົ້າໄປ staking ເນາະ. ງົບແມ່ນການ staking ນີ້ແນະນຳເປັນເລກຖ້ວນເນາະ ກໍຄືຕົວຢ່າງວ່າແບບນີ້ເນາະ 10 ດອນ 20 ດອນ 100 ດອນເນາະ 1000 ດອນ 10000 ດອນ ແບບນີ້ເນາະ ມັນຈະໂອເຄ. ເອົາງ່າຍກໍຄືພະຍາຍາມເປັນເລກຖ້ວນເນາະ ບໍ່ໃຫ້ເປັນ ເກີນວ່າ 25 26 ແບບນີ້ ໃຊ້ເປັນເລກຖ້ວນວ່າຕາມທີ່ເຂົາລະບຸເນາະ ຢູ່ໃນນີ້. ຕົວຢ່າງວ່າ 1000 ດອນເນາະ ຜົນຕອບແທນມັນຈະໄດ້ຢູ່ ສົມມຸດວ່າເຮົາເຂົ້າ 1 ເດືອນນະ ມັນກໍຈະໄດ້ຢູ່ເທົ່ານີ້ເນາະ 300,000 ໂທເຄັນຂອງ IVE ເນາະ. ມັນກໍຈະຈ່າຍເປັນນາທີ ນາທີໃຫ້ເລີຍ. ເມື່ອຄົບ 1 ເດືອນມັນກໍຈະຢຸດຈ່າຍ. ເຮົາກໍສາມາດທີ່ຈະລົງທຶນໄປຕໍ່ໄດ້.